ຂອບຄຸນພະເຈົ້າສຳລັບວັນໃໝ່ ພໍ່ແມ່ພີ່ນ້ອງເອີຍ. ເບິ່ງດູນີ້ ຫຼັງຈາກຝົນຕົກແລ້ວກໍແດດອອກ ຈະແມ່ນງາມ. ຂອບຄຸນພະເຈົ້າສຳລັບລົດມາເອົາຂີ້ເຫຍື້ອເນາະ ຢູ່ເນເບີເຮົາ ຢູ່ບ່ອນເຮືອນເຮົາ ບ່ອນເນເບີເຮົາ ເຂົາເຈົ້າມາເອົາອັນ ທຸກໆວັນພະຫັດ ແຕ່ວ່າວັນພະຫັດຫວ່າງໜຶ່ງນີ້ເປັນຄຣິສມາດເນາະ. ປ້າ ງາມແທ້ວ່າຕາເວັນນີ້ ເບິ່ງດູ ແສງລົງມາໃກ້ດິນ ນັ່ງຊົມຕາເວັນໄວ້ນ້ອງ. ມື້ວານນີ້ຝົນຕົກໝົດມື້ ມື້ກ່ອນກໍຝົນຕົກ ມື້ນີ້ຕາເວັນອອກງາມໆ. May God bless the truck driver and the entire family and our city worker today and every day. In Jesus' name we pray. ສີລົດນັ້ນ ຕອນລູກເຮົາຍັງນ້ອຍນີ້ ເຂົາເຈົ້າມັກເບິ່ງ ມັກເບິ່ງ ເຫັນບໍ່? ເຂົາເຈົ້າມັກເບິ່ງລົດມາເອົາຂີ້ເຫຍື້ອ. ໃນຢູ່ເມການີ້ມີລົດເອົາຂີ້ເຫຍື້ອແບບຊີ້ເດີພໍ່ພີ່ນ້ອງ. ຢູ່ປະເທດເມການີ້ລົດມີສາມຄັນ ບໍ່ແມ່ນ ລົດມີຫຼາຍຄັນ ແຕ່ວ່າສາມຊະນິດເນາະ. ຊະນິດອັນນ່າ ແບບເອົາແນວຣີໄຊເຄິລິງຂອງຊິຕີເຮົາເປັນສີຟ້າເນາະ ແມ່ນແລ້ວເນາະ. ຊະນິດເອົາອັນນ່າ ແບບອັນ ຖັງຂີ້ເຫຍື້ອຫັ້ນ ຖັງຂີ້ເຫຍື້ອເປັນສີເກຣເນາະ ແລະ ຖັງອັນນ່າ ສີຂຽວຫັ້ນ ເປັນແບບເຮົາເອົາໃສ່ຫຍ້າ ຫຼືວ່າກົກໄມ້ຫັ້ນນະ ບໍ່ໃຫ້ເຮົາປົນກັນຫັ້ນນະ ພໍ່ແມ່ພີ່ນ້ອງ. ສາມຖັງເນາະ ມັນຕ່າງກັນເນາະ. ຖັງສີຟ້າແມ່ນເອົາໃສ່ແນວເຮົາເອົາໄປຂາຍໄດ້ ຫຼືວ່າເຮົາໃຫ້ຊິຕີໄປຂາຍແບບເຈ້ຍບໍ ອັນຖັງສີຟ້າຫັ້ນນະ ເຫັນບໍ່? ເດ້ໆ ຂ້ານ້ອຍຊິຊູມໃຫ້ເບິ່ງເດ້ ຖັງສີຟ້າ ເຫັນບໍ່? ຖັງສີຟ້ານີ້ ຕົວນັ້ນ ແລະ ຖັງສີເກຣຫັ້ນ ພາສາລາວແມ່ນຫຍັງພໍ? ສີເກຣ ສີໝົ່ນບໍ່? ສີເກຣແປວ່າສີໝົ່ນເນາະ. ຄັນສີໝົ່ນນີ້ແມ່ນເຂົາເຈົ້າໃສ່ຂີ້ເຫຍື້ອເນາະ ແລະ ສີຂຽວແມ່ນໃສ່ຫຍ້າ ຫຼືວ່າໃສ່ຜັກ ຫຼືວ່າໃສ່ແບບຊັ້ນນະ. ພວກເຮົາຍັງຮຽນເນາະ so we are learning about how to do the right way ຫັ້ນນະເນາະ. ເຮົາຕ້ອງໄດ້ເຮັດໃຫ້ມັນຖືກໄດ໋. ໂອ້ ຂອບຄຸນພະເຈົ້າ thank you happy new year. ອັນນີ້ແມ່ນຂອບຄຸນພະເຈົ້າເນາະ ສຳລັບເພິ່ນເອົາຂີ້ເຫຍື້ອ ເພິ່ນກໍມາເອົາເທື່ອ ປ່ຽນກັນໄປປ່ຽນກັນມາວ່າຊັ້ນຊະເນາະ. ເດ້ ແບບຊີ້ໄດ໋ ຢູ່ເມືອງນອກຄັກເດ້. ຂອບຄຸນພະເຈົ້າ ເພິ່ນມາເອົາທຸກທິດທຸກທິດ. ຂໍໃຫ້ພະເຈົ້າອວຍພອນ all the truck driver and the entire family, our city worker. God bless you. We love you. We thank you. God bless you. ອັນນີ້ເຮົາຮຽນ ເຮົາໃສ່ວິດີໂອໄວ້ແລ້ວ ສົມມຸດວ່າຄົນຢູ່ເມືອງລາວຢູ່ໃສເບິ່ງກໍໄດ້ຮຽນ. Thank you. God bless you. ໄປ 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 ໄປ. ໃຜເບິ່ງກໍໄດ້ຮຽນ ເຮົາກໍໄດ້ຮຽນ ເຮົາກໍບໍ່